ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນທາງຝັ່ງລາວ ຝັ່ງໄທ ຫຼື ຕ່າງປະເທດເນາະ. ສາວສະຫວັນກໍຂໍຍິນດີຕ້ອນຮັບເຂົ້າສູ່ຊ່ອງສາວສະຫວັນ Channel ໂດຍເນາະພີ່ນ້ອງ. ຫຼັງຈາກທີ່ສາວສະຫວັນກັບຄອບຄົວກະແລ້ວນາ ກະປະມານເກືອບອາທິດແລ້ວເນາະ ກະຊິພາພີ່ນ້ອງມາເບິ່ງເຂົ້ານາເຮົາວ່າຊິເປັນຈັ່ງໃດ. ເຮົາກະມີນາທີ່ຢອດ ແລ້ວກະດຳແບບທຳມະຊາດພ້ອມເນາະພີ່ນ້ອງ. ດຳທຳມະຊາດກໍຄືເປັນນາທີ່ເຮົາດຳເອງຫັ້ນແຫຼະພີ່ນ້ອງເອີຍ. ມື້ນີ້ກໍຊິພາມາເບິ່ງ ຫຼັງຈາກຊິດຳນາແລ້ວ ພວກເຮົາເຮັດຫຍັງກັນ? ກໍບໍ່ໄດ້ເຮັດຫຍັງຫຼາຍເນາະນີ້ ພາເບິ່ງແມ່ເຮົາເລີຍ. ນີ້ ສະບາຍດີ. ສະບາຍດີ. ເຮັດຫຍັງຢູ່ຫະ? ຫຼົກຫຍ້າ. ແມ່ ແຕ່ມາເບິ່ງແດ່ ມື້ນີ້ແມ່ເພິ່ນວ່າງໆ ເພິ່ນຊວນມາຫຼົກຫຍ້າເນາະພີ່ນ້ອງເນາະ. ຫຍ້າເຂົ້າປຸ້ນ. ເອີ້ນ ເອົ້າ ເປັນຫຍັງຄືເອີ້ນຫຍ້າເຂົ້າປຸ້ນ? ເອົ້າ ຍ່ອຍມັນເດ້ ຍ່ອຍມັນເປັນຄືເສັ້ນເຂົ້າປຸ້ນ. ເອົ້າ ຕົກຊັ້ນ ຍ່ອຍຮາກມັນນະເດ້. ເອົາຫຍ້າເຂົ້າປຸ້ນ. ດຽວບໍ່ຮູ້ວ່າທາງເມືອງໄທເພິ່ນຊິເອີ້ນວ່າຫຍ້າ. ຢູ່ບ້ານເຮົາເອີ້ນຫຍ້າເຂົ້າປຸ້ນເນາະ ເພາະວ່າມັນກໍແລ້ວແຕ່ລະບາງບ່ອນເນາະແມ່ເນາະ ເອີ້ນຫຍ້າຫຍັງ. ເພາະວ່າຮາກມັນຄືເສັ້ນເຂົ້າປຸ້ນ ຫຼືວ່າຄືເສັ້ນຂະໜົມຈີນນະພີ່ນ້ອງ. ແຕ່ເພິ່ນບໍ່ໄດ້ເອົາອັນນີ້ໄປເຮັດຂະໜົມຈີນເດີ ມັນເສັ້ນມັນຄື. ກໍເລີຍເອີ້ນ ກໍເລີຍເອີ້ນເສັ້ນອັນຫະ ຫຍ້າເຂົ້າປຸ້ນ. ບ້ານສາວສະຫວັນເອີ້ນຫຍ້າເຂົ້າປຸ້ນ. ກົກບັກໃຫຍ່ພີ່ນ້ອງເອີຍ. ອໍ ເນາະ ຄັນເຮົາບໍ່ຫຼົກອອກໄປແລ້ວ ມັນເປັນກົກໃຫຍ່ ມັນມີບົ້ງກະເລັນບໍ່ລະ? ມີບົ້ງກະເລັນ. ບັດຍາມເຮົາກ່ຽວ ຄັນແລ້ວມັນກໍຕາຍໄປເນາະ. ບັດຍາມເຮົາກ່ຽວເຂົ້າ ມັນເຮັດເຂົ້າເປັນຫຍັງບາດນີ້ ບາດນີ້? ມັນຫງຳເຂົ້າແລ້ວ ມັນເປັນກົກໃຫຍ່ບໍ່ລະ? ເປັນຍາດປຸຍ ກິນປຸຍກິນປິວແລ້ວເນາະ. ເຂົ້າເຮົາກໍຊິບໍ່ງາມພ້ອມ ເພາະວ່າກິນບໍ່ແພ້ຫຍ້າ ແມ່ນບໍ່ແມ່? ມື້ນີ້ແຕ່ງໂຕມາພ້ອມເນາະ ແຕ່ງໂຕມາພ້ອມ ມາດົກຫຍ້າເນາະ. ມັນຍັງຫົວແລ້ງຢູ່ ເຮົາກໍຊິໃສ່ໝວກ ທີ່ຈິງກໍໃສ່ເພື່ອຄວາມງາມ. ໄປ ບໍ່ເວົ້າຫຼາຍ ລຸງ ເລິກເດ້ນີ້ ພີ່ນ້ອງເອີຍ ນີ້ ຈົນຢາກພຽງຫົວເຂົ່າ ຄິດວ່າຊິຕື້ນເດ້ນີ້. ເຂົ້າເຮົາກໍເປັນຮ່ອງເປັນແຖວໄປເນາະ. ໄປທາງໜ້າ. ດຽວພີ່ກໍໄດ້ພໍ່ ນີ້ພໍ່ວົງເພິ່ນມາຈັບກ້ອງໃຫ້ມື້ນີ້. ມັນກໍງາມໄດ໋ ອົວ ໆ ຫຍ້ານີ້. ຄັນມັນໄດ້ສູງຕອນເຂົ້າແລ້ວ ມັນສູງໄວໆເດ້ບາດ ສັດເລີຍພີ່ນ້ອງ. ໄຮ່ນີ້ນີ້ເປັນເຂົ້າຫຍອດເນາະພີ່ນ້ອງເນາະ. ເຂົ້າດໍ ເຂົ້າດໍ. ເຮົາຫຍອດເອົາໄຮ່ນີ້ ເຮົາໄປດຳເນາະ. ຫຍອດເອົາ. ຖິ້ມໃສ່ຄັນນາພີ່ນ້ອງ ດຽວມັນກໍຕາຍ. ນີ້ຮ້ອງຫຍ້າໜວດປາດຸກ ອັນນີ້ ໃຊ່ ນີ້ ຫຍ້າໜວດປາດຸກ. ນີ້ ມັນຄືໜວດປາດຸກເດ້. ມັນຄືໜວດເນາະ ກໍເລີຍເອີ້ນໜວດປາດຸກ. ຫຍ້າໜວດປາດຸກ ແກ່ແລ້ວມັນອອກດອກ. ອອກດອກແລ້ວມັນເປັນຈັ່ງໃດ? ມັນກໍເລີ່ມຊິຕາຍແລ້ວບັດນີ້ ຫຍ້າໜວດປາດຸກ. ສ່ວນຫຍ້າອັນເຂົ້າປຸ້ນນີ້ບໍ່ໄດ້ຕາຍງ່າຍເດ້. ໃຫຍ່ກວ່າກົກເຂົ້າອີກເນາະ. ຮອດຍາມກ່ຽວເຂົ້າຍັງບໍ່ໄດ້ຕາຍ. ແມ່ນແລ້ວພີ່ນ້ອງເອີຍ. ຄ່ອຍຄ່ຳລົງແລງມາເນາະ ດົກຫຍ້າພີ່ນ້ອງເອີຍ. ໂອ້ ໄດ້ຫຼາຍອີ່ຫຼີ. ມືໃຫຍ່ ຜູ້ຊ່ຽວຊານ ຜູ້ຊ່ຽວຊານເນາະ ເພິ່ນດົກໄວ. ລົງໄປແລ້ວກໍວົງໃດມັນຫ່າງກໍດຳໃສ່ນຳ. ແມ່ນບໍ່? ງາມຢູ່ເນາະ. ແລ້ວກໍເຂົ້າກໍຍາວເຕີບເນາະ. ອັນນີ້ເປັນເຂົ້າຫວ່ານ ສອກປາຍລະ ຍອດ ຖືວ່າງາມເຕີບແລ້ວແມ່ເນາະ. ເພາະວ່າບາງບ່ອນ ບາງບ່ອນທີ່ເພິ່ນຫຍອດນີ້ ມັນຊິບໍ່ງາມສ່ຳນີ້ພີ່ນ້ອງ. ມັນຊິຫຍ້າຫຼາຍເນາະ. ເພາະວ່ານາຫຍອດນີ້ມັນຊິບໍ່ໄດ້ເຂົ້າງາມເນາະ. ນາເຮົາຖືວ່າໂອເຄຢູ່. ພໍ່ແມ່ພີ່ນ້ອງເພິ່ນຊິສົງໄສແລ້ວເນາະ ແມ່ນຢູ່ບໍ່ລູກຊາວນາ ລົງໄຮ່ນາກໍຄືຊິລົ້ມຜຸລົ້ມພາດແທ້. ມັນລົມເນາະ ມັນລົມ ຕອນແລກອັນທຳໃຈຄິດໄວ້ນີ້ ນ້ຳມັນຊິແບບບໍ່ຖ້ວມຫຼັງຕີນໜ້ອຍໆນະພີ່ນ້ອງ ລົງມາແລ້ວໂລດ ຈົນຈະຖ້ວມຫົວເຂົ່າ ນ້ຳມັນຫຼາຍ ແລ້ວນາພັດມີນ້ຳເນາະ. ນີ້ ບໍ່ໄດ້ມີປິງບໍ່ແມ່ນີ້? ຄືຄັນໆ ບີແຂ້ງນຳ ຢ້ານວ່າມັນມາຕອດແລ້ວບໍ່ຈັກ. ປິງໃຊ້ຊິຕອດເປັນມັນຄົບ ຄົບ ເອີ ມັນດູດເລືອດ ປິງຊິຕອດ ເວົ້າກໍບໍ່ຖືກເນາະ. I am sorry. ວິ່ງໄວໆ ນະເນາະ. ບໍ່ໄດ້ສີດປຸຍສີດຫຍັງບໍ່ຊະແມ່? ໃສ່ປຸຍຢູ່ ໃສ່ແຕ່ ອັນນີ້ຫຍັງຊະ? ຖາມພໍ່ເດ້. ບໍ່ຮູ້ ບໍ່ຮູ້. ອັນນີ້ເນາະທຸກຄົນເນາະ ວ່າເປັນຫຍັງລູກຈຶ່ງຖາມແຕ່ແມ່ ຖາມພໍ່ ພໍ່ບໍ່ຮູ້ ໄປຖາມແມ່ມຶງໂລດ ລາວວ່າ ແລ້ວກໍຊິປະມານນີ້. ພີ່ນ້ອງເພິ່ນຈະໄດ້ຍິນຢູ່ບໍ່ ສຽງກົບສຽງຂຽດ ຄືເຮົາໄດ້ຍິນເນາະ ໃນຄລິບ ຮະ? ໄດ້ຍິນນະ ຢ້ານວ່າໃນຄລິບມັນບໍ່ດູດເອົາ ຕອນແມ່ຖ່າຍນະ ໄດ້ຍິນນະ. ບັນຍາກາດມັນຄືດີແຮງເນາະພີ່ນ້ອງ. ດົກແລ້ວກໍຟັງສຽງຂຽດນ້ອຍ ສຽງກົບຮ້ອງອອດໆແອດໆ. ຄ່ຳກວ່ານີ້ຄັກ ມີນົກກະຕຸ້ງຮ້ອງ ມີນົກກະຕຸ້ງ ຈັກບໍ່ນົກກະຕຸ້ງ? ຈັກຢູ່. ໂບລານເພິ່ນວ່າ ນົກກະຕຸ້ງຮ້ອງຢູ່ນາໃຜລະ ເຂົ້ານາຄົນນັ້ນງາມ. ເປັນຄວາມເຊື່ອເນາະ ຄວາມເຊື່ອສ່ວນບຸກຄົນ. ໂປດໃຊ້ວິຈາລະນານ ໂປດໃຊ້ຈັກກະຍານໃນການຮັບຊົມ. ບໍ່ແມ່ນຫາໝ່ອງຂຶ້ນອັນນີ້ນະ. ນ້ຳໃຫຍ່ຍົກພີ່ນ້ອງເອີຍ. ເປັນຫຍັງໄດ້ຈັ່ງໃດ ມີແຕ່ນ້ຳ. ຢຽບເລີຍແຫຼະ. ຄືບໍ່ໃສ່ເກີບ? ເກີບຢູ່ພຸ້ນບໍ່? ເດ້ ໃກ້ໆໜຶ່ງ ລົງໄປເອົາໂລດ ດຽວໜຶ່ງ. ຄືບໍ່ດົກກົກນະ? ໃສ? ເດ້ ແດງ ໆ. ເອົາ ເຂົາວ່າຊິວ່າເອົາແນວມັນເດ້. ຮ້ອງໄດ້ເນາະ. ອັນນີ້ບໍ່ງາມປານໃດ ບໍ່ມີປຸຍໃສ່ ຫຍ້າບໍ່ຫຼາຍປານໃດໃຫ້ນີ້. ຫຍ້າກໍບໍ່ຄ່ອຍຫຼາຍເນາະ ແລ້ວກໍເຂົ້າກໍບໍ່ຄ່ອຍງາມໃຫ້ນີ້. ໄຮ່ນີ້ນີ້ງາມ ຖາມວ່າໃສ່ປຸຍບໍ່ກໍບໍ່ເນາະ. ສ່ຳກັນກັບຕົວເນາະ. ໃສ່ສ່ຳກັນພໍ່ແມ່ພີ່ນ້ອງເອີຍ. ແຕ່ວ່າໄຮ່ນີ້ນີ້ງາມ ກໍຈະເປັນເພາະສານເຄມີເນາະ. ໃກ້ເຮືອນຕິ? ມັນໃກ້ເຮືອນ ເພາະວ່າທໍ່ຫ້ອງນ້ຳເນາະ ທໍ່ອາບນ້ຳເຮົາເນາະ ເຮົາຕໍ່ລົງມາໃສ່ໄຮ່ນາແມ່ນບໍ່ພໍ່? ເພິ່ນເອີ້ນທໍ່ຫຍັງ? ທໍ່ແປັບ. ທໍ່ແປັບ ທີ່ເຮົາແບບເວລາອາບນ້ຳນະພີ່ນ້ອງ ຄົນລະທໍ່ກັນໄດ້ກັບທໍ່ທີ່ອັນດູດສ້ວມເນາະ. ມັນຄົນລະທໍ່ກັນ ແຕ່ທໍ່ອາບນ້ຳ ຫຼືວ່າອີ່ຫຍັງທີ່ເຮົາໃຊ້ໃນຫ້ອງນ້ຳນະ ເຮົາເອົາລົງມາໄຮ່ນາພີ່ນ້ອງເອີຍ ມັນກໍງາມ. ນ້ຳສະບູນະ. ນ້ຳສະບູ ນ້ຳແຟບ ນ້ຳອີ່ຫຍັງນະພີ່ນ້ອງເອີຍ. ໂອ້ ມັນລົງມາໝ່ອງນີ້ມັນກໍງາມ ບາດນີ້ກໍຍັງງຶດຢູ່ ປີໜ້າບໍ່ຕ້ອງໃສ່ລະປຸຍໄຮ່ນີ້ ໃສ່ແຕ່ໄຮ່ອື່ນແດ່ນີ້. ໄຮ່ອັນໂຕເຫຼືອງໆ ພີ່ນ້ອງເພິ່ນເຫັນຢູ່ບໍ່? ເຫັນບໍ່? ເຫັນ. ໄຮ່ຕົວນັ້ນແນ່ ດຳໄຮ່ສຸດທ້າຍເນາະ ໄຮ່ສຸດທ້າຍປີນີ້. ມັນຍັງບໍ່ທັນງາມ ແນມລົງໄປໄຮ່ນາໄຮ່ລຸ່ມເຮົາພຸ້ນເນາະ ຊິງາມແນ່. ນີ້ວິວແບບວ່າງາມໆ ຄັນໄດ້ຍິນສຽງກົບສຽງຂຽດນຳນີ້ຄືຊິດີ. ຜູ້ໃດຢາກມາຫຼິ້ນນີ້ພີ່ນ້ອງ ຊວນເພິ່ນໄປຕັ້ງປິກນິກເນາະ ນັ່ງຢູ່ຫັ້ນແລ້ວເບິ່ງໄຮ່ນາ ເຂົ້າຍາມອີກຈັກໜ້ອຍພີ່ນ້ອງເອີຍ. ຊິຫົວຂວັນຫຍັງນີ້. ເບິ່ງມືໂປດົກ ຂັດຢ່າງໄວເລີຍ. ຊິດຈິ້ວ ຊິດຈິ້ວບໍ່? ເອີ. ສາຍຫົວເລີຍ. ບໍ່ໄດ້ສົນນຳຫຍັງເລີຍ. ມືໂປ. ມືໂປດົກເນຍ. ມືໂປກໍຢາກລົ້ມຄືກັນແນ່. ຂອງໝ່ອງນຳແມ່ເຮົາງາມເນາະ ງາມກວ່າພາກນີ້. ຫຍ້າມັນນັ້ນກໍຊິຫຼາຍກວ່າເບິ່ງ. ຫຼາຍກວ່າໄດ໋ທາງຜູ້. ສົມຫວັງກັບພໍ່ເປັນຜູ້ອັນເວົ້າເນາະ ຄົນປູດ ຄົນທຳ. ເອີ ມືໂປ. ເອີ ຄົນພູດ ຄົນພູດ ຄົນທຳຄືຄົນນັ້ນ. ຄົນພູດຄືສອງຄົນນີ້. ໄປຍ່າງໄປແລ້ວກໍຍ່າງມາອີກເນາະພີ່ນ້ອງເນາະ. ວ່າຊິບອກພີ່ນ້ອງກັນ ສົມມຸດວ່າມັນເປັນຂ່າວການບ້ານການເມືອງຂອງຝັ່ງລາວເຮົາເນາະພີ່ນ້ອງເນາະ. ສົມມຸດວ່າ FC ເພິ່ນຊິມາຫຼິ້ນມາທ່ຽວຫັ້ນນະ ເພິ່ນກໍຊິໄດ້ມີຄວາມຮູ້ພ້ອມ. ເພາະວ່າລາວເຮົາຕອນນີ້ກຳລັງມີອັນ ເພິ່ນເອີ້ນຫຍັງ ແບບຄ້າຍໆວ່າການປະທ້ວງເນາະ ປະທ້ວງກໍມີພີ່ນ້ອງເອີຍ. ແລ້ວກໍຕອນນີ້ກຳລັງ ຢູ່ລາວເຮົາກຳລັງເລີ່ມຊິເຮັດໃຫ້ເງິນລາວແຂງຂຶ້ນນະພີ່ນ້ອງເອີຍ ເພາະວ່າປັດຈຸບັນນີ້ເງິນລາວເຮົາ ຫຼືວ່າເງິນກີບເຮົານີ້ມັນອ່ອນຄ່າແຮງເນາະ ແລະ ຮ້ານຄ້າສ່ວນຫຼາຍເພິ່ນກະບໍ່ຮັບເງິນສະກຸນອື່ນ ຫຼືວ່າສະກຸນຕ່າງປະເທດເນາະ ບໍ່ວ່າຊິເປັນເງິນບາດ ເງິນກີບ ໂດລາອີກ ເງິນກີບຮັບເນາະ ເວົ້າຜິດ. ໂອ້ ຂຶ້ນຊື່ວ່າເງິນຕ່າງປະເທດ ເພິ່ນຮັບ ແຕ່ວ່າເພິ່ນຊິໃຫ້ໃນລາຄາທີ່ຕ່ຳເນາະ. ເພິ່ນຮັບໃນລາຄາທີ່ຕ່ຳ ຄືແບບ ຄືກັບຄ່າເງິນສະໄໝທີ່ແບບວ່າ 7-8 ປີກ່ອນເລີຍພີ່ນ້ອງ ທີ່ 1 ບາດເທົ່າກັບ 250 ກີບ ເພິ່ນຊິຮັບປະມານນັ້ນ ກໍແລ້ວແຕ່ບາງເຂດ. ກໍຖືວ່າຊົມເຊີຍເນາະ. ທີ່ສົມຫວັງຢາກແນະນຳພໍ່ແມ່ພີ່ນ້ອງກໍຄື ສົມມຸດຫາກມາທ່ຽວລາວ ກໍຢາກໃຫ້ແລກເງິນຢູ່ໜ້າຮ້ານເລີຍ ຫຼືວ່າຊິໄປແລກຕາມຮ້ານແລກກໍໄດ້ ເພາະວ່າມັນຊິໄດ້ລາຄາສູງແດ່ເນາະ. ຖ້າຫາກວ່າເຮົາເອົາເງິນບາດໄປຊື້ເລີຍນີ້ກະ ມັນຊິໄດ້ໃນລາຄາທີ່ເຣດຕ່ຳລົງຫຼາຍເຕີບ. ຖາມວ່າມັນເປັນຄວາມຮູ້ບໍ່? ກໍເປັນຄວາມຮູ້ ເພາະວ່າລາວເຮົາກຳລັງເລີ່ມປະຕິບັດກັນເນາະພີ່ນ້ອງເນາະ. ເພາະວ່າພໍ່ແມ່ພີ່ນ້ອງມາທ່ຽວຈັກໜ່ອຍຊິແບບ ແຕ່ກີ້ຄືວ່າມາທ່ຽວລາວແບບ 1,000 ໄດ້ແບບ 7-8 ແສນກີບຫັ້ນນະ 700,000 ກວ່າກີບ. ພັດເອົາໄປຊື້ຕາມຮ້ານຄ້າ ເຮົາຄືໄດ້ແບບ 200,000 ກີບ 300,000 ກີບ ປະມານນີ້ເນາະ. ກໍແລ້ວແຕ່ບາງເຂດບາງບ່ອນ ແຕ່ດຽວນີ້ເພິ່ນກະກຳລັງປັບປຸງການໃຊ້ແລ້ວພີ່ນ້ອງເອີຍ. ຖ້າຫາກວ່ານຳເງິນບາດ ຫຼືວ່າບາງຮ້ານ ຍົກບາງຮ້ານເລີຍ ແຕ່ວ່າສ່ວນຫຼາຍກະເລີ່ມເຮັດກັນແລ້ວພີ່ນ້ອງ ກໍຄືບໍ່ຮັບສະກຸນເງິນຕ່າງປະເທດເລີຍ. ບໍ່ຮັບເລີຍ ຮັບແຕ່ກີບຢ່າງດຽວ ສົມມຸດວ່າຊື້ຂາຍອອນລາຍກັນເນາະ. ສະເພາະບາງຮ້ານທີ່ປະຕິບັດນຳລາວເຮົາແລ້ວ ກໍຖືວ່າຊົມເຊີຍພີ່ນ້ອງເຮົາ ເພາະວ່າເງິນກີບເຮົາກໍຈະໄດ້ມີຄ່າຂຶ້ນແມ່ນບໍ່? ແມ່ນບໍ່? ແຕ່ກ້ອງເຮົາ ແນວໃດກໍໄດ້ດອກພໍ່ນີ້ ເພາະວ່າບໍ່ມີເງິນບາດຄືໝູ່. ບາດກໍບໍ່ມີ. ບາດກໍບໍ່ມີ. ກີບເດ້ຫະ? ກີບກໍບໍ່ມີ. ມີຮອດຢູ່ບໍ່ 10,000 ກີບ? ຮະ? ຮອດຢູ່ບໍ່ 10,000 ກີບ? ຮອດຢູ່ດອກ. ຮອດຢູ່. ເອີ. ກໍດຽວບໍ່ມີເລີຍເນາະພີ່ນ້ອງເນາະ. ກໍນັ້ນແຫຼະ ກໍຄືຢາກບອກພີ່ນ້ອງເນາະ ຖ້າຫາກວ່າມາທ່ຽວລາວເຮົາ ເພາະວ່າລາວເຮົາກໍຍັງມີຫຼາຍບ່ອນທີ່ເປັນຕາທ່ອງທ່ຽວ ທີ່ເພິ່ນຢາກມາທ່ຽວ ເພາະວ່າຫຼາຍໆທ່ານກໍຢາກມາທ່ອງມາທ່ຽວເນາະ. ໄປຍ່າງລົງເພິ່ນເດ້ ຍຸງກິນ ຍຸງມັນກິນ. ສຽນກ້ອງມາໃສ່ມືໂປ ທ່ຽວງວກຊ້າຍງວກຂວາຢູ່. ມັນລົມບໍ່ພີ່ໃດນະ? ມັນລົມຈັ່ງໃດ? ລົມໄປເບິດທົ່ວໄຮ່ນາແລ້ວ. ພຸ້ນ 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 ທາງໄປເບິ່ງ. ແລ້ວເບິ່ງເຈົ້າມັນກໍເປັນຫຍັງດຽວນີ້? ຄົນດົກ ຄົນຢືນຖ່າຍຄລິບ ໃຫ້ກຳລັງໃຈແມ່ເພິ່ນເນາະພໍ່ເນາະ. ເຫັນໜ້າຜົວກັບເຫັນໜ້າລູກກໍ ໂອ້ຍ ເພິ່ນມີແຮງຈ້ອຍໆ. ໂອ້ຍ ມີແຮງດີດອງໆ ນະ. ບໍ່ເມື່ອຍເລີຍ? ບໍ່. ອີກໄຮ່ໜຶ່ງກໍໄດ້? ໄດ້. ອ່າ ວ່າແລ້ວ. ລຸກໄປລຸກມາກໍເບິດເຖີຍ. ເບິດເຖີຍ. ເບິດເຖີຍ. ມື້ອື່ນອີກດົກໃໝ່. ໃໝ່ອີກ. ແມ່ນ ແລ້ວອີກ. ດົກຊ່ອຍແມ່ເພິ່ນໜ້ອຍໜຶ່ງເນາະພີ່ນ້ອງ. ເມື່ອຍແລ້ວ. ອ່ະ ເຫັນໜ້າ ສະບາຍດີ FC ນະ ຢືນເວົ້າແຕ່ເຫິງ. ສະບາຍດີພໍ່ແມ່ພີ່ນ້ອງ. ເອີ ຢາກໜ້າດຳເນາະ ຢາກໜ້າດຳພີ່ນ້ອງເອີຍ ພໍ່ວົງເພິ່ນ. ແມ່ນ ພໍ່ວົງເພິ່ນຢາກໜ້າດຳ. ອ່ະ ເອົາມຸມນີ້ແຫຼະ ດຽວຊິລົງລົດກ້າວ ລົດຍາວເພາະ. ອ່ະ ເບິ່ງພໍ່ວົງເພິ່ນດົກຊະພີ່ນ້ອງເອີຍ. ໄດ້ຊິໄວຊະແມ່ຢູ່ບໍ່ດຽວນີ້? ບໍ່ແລ້ວ. ເຮັດຈິ້ວໆໆ ວ່າດູ. ອັນນີ້ມືໃສ ມືຊ້າຍ ມືຊ້າຍເປັນມືໂປເນາະ. ຄ່ອຍຄ່ຳລົງແລງ. ຍຸງມັນຍາວພີ່ນ້ອງ ແມ່ນບໍ່ວະ? ຈັບຂາສົມຫວັງ. ຕາຍເພິ່ນ ຖືກສາວສົມຫວັງຂ້າ. ບັງອາດມາກັດສົມຫວັງເນາະ. ນັ້ນແຫຼະເນາະພີ່ນ້ອງເນາະ. ຂ້າໄດ້ແມ້ກະທັ່ງຍຸງຕົວເລັກ ໆ. ລັງແກຄົນໄມ່ມີທາງສູ້. ເອົາມາພີ້ກ່ອນ ມາພີ້ກ່ອນ ລູກຊິປິດຄລິບຊະ. ອ່ະ ດຽວຊິລົງໄປດົກຊ່ອຍແມ່ເພິ່ນກ່ອນເນາະພີ່ນ້ອງເນາະ. ມັນຈັ່ງໄດ້ດົກສາມຄົນ ມັນຈັ່ງແລ້ວໄວແມ່ນບໍ່? ໜ້າອັນຂາວ. ອ່ະ ຈັບເລີຍ ບໍ່ຕ້ອງສະຕັບສະແຕັບ. ມາ ໂອເຄບໍ່? ໂອ້ຍ ມືເພິ່ນກໍປຽກເນາະ. ອ່ະເນາະພີ່ນ້ອງເນາະ ສຳລັບຄລິບນີ້ສົມຫວັງກະຊິໄດ້ຈົບໄວ້ພຽງເທົ່ານີ້ເນາະ. ດຽວເອົາໄວ້ພົບພໍ້ກັນໃໝ່ໃນຄລິບໜ້າ. ມັນກະຊິຄ່ຳແລ້ວ ດຽວສົມຫວັງກະຊິໄດ້ປິດຄລິບ ແລ້ວກະຊິລົງໄປດົກຊ່ອຍເພິ່ນກ່ອນ ເພາະວ່າຈະໄດ້ແລ້ວໄວເນາະ. ເພາະວ່າມັນກະໄຮ່ໃຫຍ່ເຕີບພີ່ນ້ອງເອີຍ. ຫຍ້າມັນກະຫຼາຍ ໄຮ່ມັນກະໃຫຍ່. ສາມຄົນເນາະ. ແມ່ນ. ສຳລັບຄລິບນີ້ສົມຫວັງກະຊິໄດ້ຍິນສຽງ ສົມຫວັງກະຊິໄດ້ຂໍຈົບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ເອົາໄວ້ພົບພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຖ້າຫາກວ່າເວົ້າຜິດພາດປະການໃດ ຫຼືພາບໃດ ຄຳເວົ້າໃດບໍ່ເໝາະສົມກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆເດີເນາະ. ມາຮອດໝ່ອງນີ້ກະຊິໄດ້ຂໍຕົວລາໄປກ່ອນ. ກໍຊິຂໍກ່າວຄຳວ່າສະບາຍດີ ບາຍບາຍ. ບໍ່ໃຫ້